ທຸກຄົນ ອອດມີເລື່ອງລາວດີໆ ຈະມາເລົ່າສູ່ພີ່ໆ FC ໄດ້ຟັງນະທຸກຄົນ. ບໍ່ໄດ້ເຮັດງານ 7 ມື້ ຢຸດສົງການເນາະ ພໍເປີດໂຮງງານມາແລ້ວ ກະໄດ້ພາກັນໄປຮັບເງິນ ນາຍຈ້າງບອກວ່າວັນຢຸດກະໃຫ້ໂບນັດຊ່ວງປີໃໝ່ນັ້ນເອງເນາະ ປີໃໝ່ກະໃຫ້ 2 ວັນເນາະທຸກຄົນ ແລ້ວສົງການອີກ ຢຸດ 7 ມື້ກະໃຫ້ 7 ມື້ ບາງຄົນກະໄດ້ 5 ມື້ ບາງຄົນກະໄດ້ 7 ມື້ ແລ້ວແຕ່ຜູ້ໃດເຮັດງານນະທຸກຄົນ. ນີ້ແຫຼະໂຮງງານເນາະ ໂຮງງານອອນ ຫຼືວ່າຜູ້ໃດເຮັດງານຢູ່ປະເທດໄທເນາະ ກໍຈະໄດ້ໂບນັດແບບນີ້ນັ້ນເອງຄ່ະ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນຄ່ະ ອອນມີເລື່ອງລາວດີໆ ຈະມາເລົ່າສູ່ພີ່ໆ FC ໄດ້ຮັບຟັງກັນນະຄະທຸກຄົນຄ່ະ. ທຸກຄົນຄືເນາະ ໂຮງງານອອນນະຈະຢຸດຕັ້ງແຕ່ວັນທີ 11 ເນາະ ຮອດວັນທີ ເປີດໂຮງງານວັນທີ 17 ແມ່ນບໍ່ທຸກຄົນເນາະ 11 12 13 14 15 16 17 ກໍຄື 7 ມື້ນັ້ນເອງເນາະ ຢຸດ 7 ມື້ເນາະທຸກຄົນ ຢຸດ 7 ມື້ແລ້ວ ຄົນໃດທີ່ວ່າເຮັດງານປະມານບໍ່ເຖິງປີ ເຮັດໃນໂຮງງານນີ້ເນາະ ເຮັດງານໄດ້ບໍ່ເຖິງປີເນາະ ເປີດໂຮງງານມາ ຫຼັງສົງການເປີດໂຮງງານມາ ມື້ທີ່ເຂົ້າໂຮງງານເນາະ ມື້ທີ່ເຮັດງານນັ້ນກໍຄືມື້ວານນີ້ນັ້ນເອງເນາະທຸກຄົນຄ່ະ. ມື້ວານນີ້ເປັນມື້ວັນສຸກນັ້ນນະຄະທຸກຄົນຄ່ະ ເປັນມື້ວັນສຸກແລ້ວ ທີ່ຈະໃຫ້ຟັງ ແທນແທນແທນ ນີ້ເລີຍຄ່ະ ເປັນມື້ວັນສຸກເນາະ ແລະ ເປັນມື້ທີ່ໄດ້ຮັບເງິນນັ້ນເອງນະຄະທຸກຄົນຄ່ະ. ຕຶດໆໆໆໆ ຄືອັນນີ້ຄືຄ່າແຮງສອງຄົນເນາະທຸກຄົນ ອັນນີ້ຄືຄ່າແຮງສອງຄົນ ແລະ ເນື່ອງຈາກວ່າອອນກໍຄິດວ່າ ເອີຍ ອອນຈະໄດ້ຈັກອາທິດເດ້ ເພາະວ່າກຳລັງເຂົ້າເນາະທຸກຄົນ ອອນກໍຄິດວ່າຊິໄດ້ 7 ມື້ເນາະ ແຕ່ວ່າບໍ່ເນາະ ອອນນະໄດ້ 5 ມື້ເນາະ ນາຍຈ້າງເຂົາໄລ່ໃຫ້ ອອນກໍບໍ່ຮູ້ວ່າເຂົາໄປອັນນີ້ ຫຼືວ່າອອນເພິ່ງເຂົ້າມາຊ່ວງປີໃໝ່ບໍ່ ເພາະວ່າຢຸດລາຄອດໄປ 3 ເດືອນນັ້ນເອງນະຄະທຸກຄົນຄ່ະ. ທຸກຄົນນະໄດ້ 7 ວັນເບິດ ຍົກເວັ້ນອອນເນາະ ອອນໄດ້ 5 ວັນ ແຕ່ວ່າປີທີ່ແລ້ວນະ ອອນໄດ້ 7 ມື້ເນາະ 7 ມື້ສອງຄົນກໍປະມານ 5,000 ກວ່າແມ່ນບໍ່ທຸກຄົນ ເພາະວ່າເພິ່ນໄລ່ຄ່າແຮງປະມານ ແລ້ວແຕ່ຄ່າແຮງເທົ່າໃດນະ ແຕ່ວ່າປີນີ້ເນາະ ກະໄດ້ຊ່ຳນີ້ກະຖືວ່າບໍ່ເປັນຫຍັງເນາະທຸກຄົນ. ອອນກະເຂົ້າໃຈແນ່ວ່າ ເອີ ນາຍຈ້າງເຂົາຄືຊິຄິດວ່າເຮົາຢຸດໄປ 3 ເດືອນແລ້ວເນາະ ແລ້ວກໍເຂົ້າມາຊ່ວງປີໃໝ່ແລ້ວ ພໍບັດນີ້ຢຸດສົງການ ເຂົາກໍເລີຍໃຫ້ແຄ່ 5 ວັນເນາະ ຄົນອື່ນເຂົາກໍໄດ້ 7 ວັນເບິດ ຍົກເວັ້ນອອນເນາະ ອອນໄດ້ 5 ວັນເນາະທຸກຄົນ ໄດ້ປະມານ 2,000 ຄົນອື່ນເຂົາຈະໄດ້ປະມານ 2,800 ເນາະທຸກຄົນ. ຄື ໂອ້ ແລ້ວແບບບາງຄັ້ງກໍນ້ອຍໃຈ ບາງຄັ້ງກໍ ເອີຍ ບໍ່ເປັນຫຍັງດອກເນາະທຸກຄົນ ຈັ່ງໃດກໍເອົາຄ່າແຮງແຟນມາ ເອົາຄ່າແຮງແຟນມາກັນແລ້ວກັນເນາະ ສ່ວນແຟນອອນນະໄດ້ 7 ວັນເນາະ ກະໄປຮັບມື້ວານນີ້ ແລ້ວມື້ນີ້ກະຮັບເງິນອີກຄືເກົ່າເນາະທຸກຄົນ ເຮັດງານ 2 ມື້ເນາະ ກະໄດ້ຮັບເງິນຂອງອອນກະຊິປະມານ 700-800 ອີ່ຫຍັງປະມານນີ້ ມື້ໜຶ່ງເນາະ ສອງມື້ເນາະ ມື້ແລງນີ້ກໍຮັບເງິນ ເພາະວ່າທຸກວັນເສົາຂອງໂຮງງານອອນນະ ເຂົາຈະຮັບເງິນນັ້ນເອງນະຄະທຸກຄົນ. ນີ້ກໍຄືເປັນ ເຂົາເອີ້ນວ່າເປັນໂບນັດກໍວ່າໄດ້ເນາະ ຢຸດງານໄປຫຼິ້ນສົງການ ບາງຄົນກໍກັບບ້ານ ກັບມາຍັງໄດ້ຮັບເງິນສິ່ງທີ່ເຮົາຢຸດໄປຄືເກົ່ານັ້ນເອງ ເຂົາເອີ້ນວ່າໂບນັດຫຼືອີ່ຫຍັງກໍບໍ່ແນ່ໃຈເນາະ ໂຮງງານອື່ນອາດຈະໄດ້ຊ່ວງປີໃໝ່ ໂຮງງານແບບ ອັນຈະປີໃໝ່ເທົ່າເງິນເດືອນບໍ່ ແຕ່ໂຮງງານອອນນະ ເຂົາຈະໄດ້ຊ່ວງຫຼັງສົງການນັ້ນເອງເນາະ ຖ້າຜູ້ໃດກັບມາທັນເນາະ ຜູ້ໃດກັບບ້ານກັບເມືອງຫັ້ນນະ ກັບມາທັນໂຮງງານເປີດກໍໄດ້ຮັບເງິນ ກໍໄດ້ຮັບເງິນ 7 ມື້ເນາະ ຜູ້ໃດກັບມາບໍ່ທັນກໍຄືບໍ່ໄດ້ນັ້ນເອງນະຄະທຸກຄົນຄ່ະ. ໂຮງງານອອນເຂົາຈະເປັນແບບນີ້ເນາະ ຄືແລ້ວແຕ່ນັ້ນເອງນະຄະທຸກຄົນຄ່ະ. ແຕ່ສິ່ງອື່ນສິ່ງໃດກໍຕ້ອງຂໍຂອບຄຸນເນາະ ປະເທດໄທ ແລ້ວກໍນາຍຈ້າງຄົນໄທເນາະ ທີ່ໄດ້ໃຫ້ແບບວ່າ ທີ່ໄດ້ໃຫ້ເຮົາແບບໄດ້ຮັບໂອກາດແບບນີ້ ເຖິງວ່າເຮົາຈະຢຸດໄປຫຼິ້ນສົງການ ຢຸດໄປທ່ຽວໃສເນາະ ເຮົາກໍໄດ້ຮັບເງິນຄືເກົ່ານັ້ນເອງເນາະ ຫຼັງຈາກເປີດໂຮງງານມາແລ້ວນັ້ນເອງນະຄະ. ແລ້ວໂຮງງານພີ່ໆ FC ໄດ້ຊາບແບບບາງຄັ້ງເປີດນະ ໄດ້ເປັນໂບນັດປີໃໝ່ບໍ່ ແຕ່ວ່າປີໃໝ່ນະ ສົ່ງຂອງອອນນະ ບໍ່ຄ່ອຍເນາະ ສ່ວນມາກຈະສົງການມາກກວ່າຈະໄດ້ປີໃໝ່ ກໍປະມານນີ້ນະທຸກຄົນ. ກໍແລ້ວແຕ່ຜູ້ໃດທີ່ວ່າຢູ່ຫຼາຍຢູ່ໜ້ອຍ ຢູ່ຫຼາຍຫຼືຈັ່ງໃດເນາະ ແຕ່ສຳລັບພວກອອນນະ ເພິ່ນກໍໄລ່ແລ້ວແຕ່ເພິ່ນກໍແລ້ວກັນເນາະ ເຮົາກໍເຮັດງານເທົ່າທີ່ເຮົາແບບ ເຮັດງານເຕັມທີ່ກັບງານກັນແລ້ວກັນເນາະ ບໍ່ວ່າຈະໄດ້ເທົ່າໃດເນາະ ກໍບໍ່ນ້ອຍໃຈ ແຕ່ວ່າປີໜ້າກໍຄືຊິໄດ້ອັນນັ້ນແຫຼະ ເພາະວ່າເຮົາກໍຢຸດໄປນັ້ນເອງເນາະ ເພິ່ນຊິໃຫ້ເທົ່າໃດກໍແລ້ວແຕ່ເພິ່ນນັ້ນເອງນະຄະ. ແຕ່ແຄ່ນີ້ກໍ ຮູ້ສຶກວ່າດີໃຈຫຼາຍໆ ເພາະວ່າເງິນເບິດຫຼັງຫຼິ້ນສົງການເດ້ທຸກຄົນ. ພໍເປີດໂຮງງານມາກະໄດ້ຮັບເງິນ ກະຖືວ່າໂຊກດີຂອງພວກເຮົານັ້ນເອງ. ນັ້ນແຫຼະທຸກຄົນຄ່າ ອອນກະມາເລົ່າເລື່ອງລາວດີໆໃຫ້ພີ່ໆ FC ໄດ້ຮັບຟັງກັນເນາະວ່າ ຫຼັງຈາກຢຸດງານໄປເນາະ ໄດ້ຫຼິ້ນໄດ້ກິນໄດ້ທ່ຽວ ຜູ້ໃດໄດ້ທ່ຽວໃສ ຜູ້ໃດໄດ້ກິນໃສ ຜູ້ໃດເງິນເບິດເນາະ ເປີດໂຮງງານມາ ເຮົາກະໄດ້ມີເງິນໃຊ້ອີກຄືເກົ່ານັ້ນເອງນະຄະທຸກຄົນຄ່າເນາະ. ກະຖືວ່າໂຊກດີຂອງພວກເຮົາໄປເນາະ ບໍ່ຮູ້ວ່າໂຮງງານອື່ນເປັນຈັ່ງໃດ ແຕ່ໂຮງງານເຮົາອະ ໂຮງງານພວກເຮົານະເປັນແບບນີ້ ກະຖືວ່າ ເວົ້າງ່າຍຄືວ່າໂຊກດີຂອງພວກເຮົາແຫຼະເນາະ. ເງິນເບິດແລ້ວເນາະ ໃຊ້ຈ່າຍຫຼັງສົງການເບິດແລ້ວ ເປີດໂຮງງານມາ ໄດ້ເງິນ ກະຖືວ່າອັນນັ້ນໄປ. ໂອເຄເນາະຄ່າ ຄລິບນີ້ອອນເອງກະຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຄລິບນີ້ອອນກະມາເລົ່າສູ່ພີ່ໆ FC ໄດ້ຮັບຟັງກັນເນາະວ່າ ຫຼັງຈາກໄປຫຼິ້ນໄປກິນໄປທ່ຽວກັບບ້ານກັບເມືອງມາແລ້ວເນາະ ກະໄດ້ຮັບເງິນຄືເກົ່າເນາະ. ເວົ້າງ່າຍຄືອາທິດນີ້ໄດ້ຮັບເງິນສອງເທື່ອເນາະ ວັນສຸກກະໄດ້ຮັບເງິນ ວັນເສົາມື້ນີ້ກະຊິໄດ້ຮັບເງິນອີກນັ້ນເອງນະຄະທຸກຄົນຄ່າ. ໂອເຄຄ່າ ໄປລະຄ່າ ສະຫວັດດີຄ່າ. ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ ກະຢ່າລືມຄອມເມັນມາພູດຄຸຍກັນເດີຄ່າ. ໄປລະຄ່າ ບາຍບາຍ.